ໄດ້ບໍ່ ໄດ້ບໍ່? ເອີ ໄດ້ຢູ່ ໄດ້ບໍ່ຫຼາຍ ໄດ້ບໍ່ຫຼາຍ ພໍໄດ້ກິນ ພໍໄດ້ກິນ. ສະບາຍດີ ສະບາຍດີພີ່ນ້ອງສູ່ຄູ່ສູ່ຄົນ ແລະ FC ທຸກຄົນ ໃນບັນຍາກາດຍາມເຊົ້າ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຄຳພົງບ້ານນາ ຄືເກົ່າຄືເດີມເດີພີ່ນ້ອງເດີ. ມື້ນີ້ບ່າວຄຳພົງອອກນາພີ່ນ້ອງ ຫວ່ານເຮັດເຂົ້ານາຫວ່ານພີ່ນ້ອງ. ມື້ນີ້ມາເຜົາເຂົ້າ ມື້ນີ້ກະຫາກິນໃນບັນຍາກາດຍາມເຊົ້າ ບໍ່ມີຂອງຢູ່ຂອງກິນພີ່ນ້ອງ. ມື້ນີ້ໄປຫາຂຸດຈຸກຈີພີ່ນ້ອງເອີຍ ຈຸກຈີຂີ້ຄວາຍ ເຫັນແລ້ວບໍ່ພີ່ນ້ອງ? ຂີ້ຄວາຍນີ້ຫາກິນຕາມຂີ້ຄວາຍນີ້ແຫຼະພີ່ນ້ອງ. ຈຸກຈີ ຈຸກຈີພີ່ນ້ອງ ເຫັນແລ້ວບໍ່ນີ້? ຈຸກຈີ ນີ້ໆໆໆ ທຸກຄົນ ຈຸກຈີດຳ. ໂອ້ຍ ແບບນີ້ແຫຼະຢູ່ບ້ານນອກຂອງນາເຮົາພີ່ນ້ອງ ຫາກິນຈຸກຈອກຈຸກຈີແບບຊົນນະບົດເຮົາພີ່ນ້ອງເອີຍ. ແບບນີ້ແຫຼະຢູ່ບ້ານໄຮ່ບ້ານນາເຮົາ ຂອງຢູ່ຂອງກິນກະຊ່ວງນີ້ຢາກອຶດ ຝົນບໍ່ຕົກພີ່ນ້ອງ ກະຫາກິນແບບທຳມະຊາດ ເຫັນບໍ່? ກະໄດ້ຢູ່ໄດ໋ພີ່ນ້ອງ ຈຸກຈີພີ່ນ້ອງເອີຍ. ແຕ່ກີ້ຫັ້ນລຸ້ນອີ່ພໍ່ອີ່ແມ່ເຮົາພີ່ນ້ອງ ລ້ຽງມາພາໃຫຍ່ ລ້ຽງເຮົາໃຫຍ່ກະຍ້ອນຈຸກຈີນີ້ແຫຼະທຸກຄົນ ຄວາມທຸກຍາກລຳບາກສະໄໝແຕ່ກີ້. ແຕ່ວ່າຄູ່ມື້ນີ້ ຜູ້ ຂໍອະນຸຍາດບາດຄຳເດີ ຜູ້ຢູ່ເມືອງຢູ່ນາ ບໍ່ໄດ້ກິນຈຸກຈອກຈຸກຈີພີ່ນ້ອງເອີຍ. ເປັນຈຸກຈີຊະນິດ ໂຕນີ້ຊະນິດໃຫຍ່ ແຕ່ວ່າຊະນິດນ້ອຍກໍມີ. ມື້ນີ້ບ່າວຄຳພົງມາຫຼິ້ນຂີ້ງົວຂີ້ຄວາຍພີ່ນ້ອງ. ອັນນີ້ແຫຼະເຂົາວ່າຈຸກຈີດຸດນຳຂີ້ງົວຂີ້ຄວາຍ. ຢູ່ບ້ານໄຮ່ບ້ານນາເຮົາກະຫາກິນແບບນີ້ແຫຼະທຸກຄົນເອີຍ. ຊ່ວງນີ້ກະຝົນບໍ່ຕົກ. ມື້ນີ້ກະທ້ອງຟ້າສີຄຶ້ມໆແດ່ຈັກໜ້ອຍ ບໍ່ມີອາຫານກິນພີ່ນ້ອງ ກະຫາຢູ່ຫາກິນແບບທຳມະຊາດເຮົານີ້ແຫຼະພີ່ນ້ອງ. ກະໄດ້ຢູ່ເດ້ພີ່ນ້ອງ ໝານຢູ່ໃດ໋ ໂຕບໍ່ໃຫຍ່ພີ່ນ້ອງ. ຜູ້ບາງຄົນກໍໄປເອົາແຕ່ກາງຄືນ ກາງຄືນມັນດຸດຍັງບໍ່ທັນເຂົ້າເດ້ ມັນຢູ່ໃນຂີ້ມັນພີ່ນ້ອງ ເຮົາກໍໄປລ້າງເອົາ. ແຕ່ວ່າກາງເວັນນີ້ມັນຈະດຸດດິນແຫຼະພີ່ນ້ອງ. ສະບາຍດີເດີທຸກຄົນເດີ. ຢູ່ບ້ານນອກຊົນນະບົດເຮົາ ການຫາຢູ່ຫາກິນພີ່ນ້ອງ ກໍແບບນີ້ແຫຼະທຸກຄົນເອີຍ. ອາຫານການກິນ ໂອ້ ກະໄຄຢູ່ດິນອ່ອນ ກະຍັງໄຄຢູ່ ດິນແຂງນີ້ກະພໍແຮງ ຂຸດກະພໍຂຸດຢູ່ດິນອ່ອນ. ຜູ້ບາງຄົນບໍ່ກິນແຫຼະຈຸຈີນີ້ ຂີ້ດຽດມັນດຸດຂີ້ງົວຂີ້ຄວາຍ. ແຕ່ວ່າບ່າວຄຳພົງນີ້ກິນແຫຼະພີ່ນ້ອງເອີຍ ບໍ່ມີອາຫານກິນຢູ່ບ້ານນອກເຮົາ ຢູ່ໄຮ່ຢູ່ນາ. ຊ່ວງນີ້ກໍຝົນບໍ່ຕົກ ຫາຂອງຢູ່ຂອງກິນກໍຢາກອຶດເດ້ພີ່ນ້ອງ. ໂອ້ ຫິວເຂົ້າແລ້ວ ຢາກກິນເຂົ້າແລ້ວທຸກຄົນເອີຍ. ຕອນນີ້ເຮົາກໍໄດ້ຫຼາຍເຕີບ ເຫັນບໍ່ທຸກຄົນ? ຕອນນີ້ເຮົາກໍໄປລ້າງ ຊິເມືອຄົວກ່ອນທຸກຄົນ. ບັດນີ້ກໍເມືອແຕ່ງຢູ່ຄົວກິນກ່ອນ ຈະກິນເຂົ້າແລ້ວ ມາເຮັດກິນກ່ອນ. ພໍ ພໍແລ້ວ. ຈຸຈີກໍອຶດຢາກອີ່ຫຼີ ຫາຂຸດແຕ່ເຊົ້າໆ ໄດ້ໜ້ອຍດຽວ ພີ່ນ້ອງເອີຍ ບໍ່ແລ້ວຮອດເຊົ້າ ກະຍັງໄຄກວ່າກິນເຂົ້າດີດອກ ທຸກຄົນເອີຍ. ຄົວກ່ອນຈະກິນເຂົ້າແລ້ວ ສວຍແລ້ວ ໂອ້ຍ. ໃສ່ກໍຜ້າອັດນີ້ກໍ ານລະ ໃສ່ແປ້ງແປ້ງນົວ. ຫຼົ່ນອອກເລີຍ ຕົກລະໂຕໜຶ່ງລະ. ໂອ້ຍ ຂອງນ້ອຍເພິ່ນແຮ່ງຕົກເນາະ. ສະບາຍດີ ສະບາຍດີທຸກຄົນ ມື້ນີ້ຢູ່ທົ່ງໄຮ່ທົ່ງນາເດີທຸກຄົນເດີ. ຄຶ້ມຟ້າຄຶ້ມຝົນ ຄືຝົນຊິຕົກນັ້ນແຫຼະ. ມາຂົ້ວແມງຈຸດຈີ້ກໍມີຫຼາຍຢ່າງ ແມງຫຍັງເຂົາເອີ້ນນີ້ ແມງຫຍັງອັນນີ້ຫະ ແມງຫຍັງ? ແມງວາວ. ບໍ່ຈັກຊື່ພີ່ນ້ອງເອີຍ. ເຫັນແລ້ວບໍ່ນີ້? ແມງຫຍັງ? ບໍ່ແມ່ນ ແມງຂີ້ນາຍກໍບໍ່ແມ່ນ ແມງຂີ້ໜູນ ແມງຫຍັງ? ວ່າແມງຄາມກໍບໍ່ແມ່ນ. ໃສ່ອີກນ້ຳ ມັນບໍ່ຊົກແມງວາວຫະ ໄໝ້ລະຫະ. ໂອ້ຍ ໄໝ້ແລ້ວ ແປັບໜຶ່ງ ແປັບໜຶ່ງ ໃສ່ນ້ຳກ່ອນ. ຂົ້ວ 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 ຂົ້ວ. ເບິດນ້ຳນີ້ບົກໄວ້ພໍແຮງຢູ່. ໃສ່ນ້ຳຫຼາຍໂພດເລີຍ ຈາງ. ເກືອໜ້ອຍ. ຕົ້ມ ອັນນີ້ບໍ່ແມ່ນຂົ້ວ. ສຸກແລ້ວຕອນນີ້. ມາ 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 ພີ່ນ້ອງ ມາແຊບໆນຳກັນ ມາ ມາກິນເຂົ້ານຳກັນເດີພີ່ນ້ອງ. ເມນູບ້ານນອກພີ່ນ້ອງເອີຍ ບໍ່ແມ່ນເມນູໃນເມືອງເດີ. ຈຸດຈີ້ ຈຸດຈີ້ ດຸດຂີ້ຄວາຍພີ່ນ້ອງ. ແຈ່ວຫຍັງ? ແຈ່ວຂ່າ ຫົວຂ່າ. ກິນໄປແບບບ້ານນອກຄອງນາເຮົານີ້ລະ. ມາ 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 ພີ່ນ້ອງ ແຊບໆ. ມັນກຸຈີຂີ້ຄວາຍ. ແຊບເດ້ພີ່ນ້ອງ ຊ່ວງນີ້ມັນແໜ້ນນະພີ່ນ້ອງເອີຍ. ແມງອັນນີ້ແຕ່ເກົ່າມັນໄຂ່. ຝົນແລ້ງພີ່ນ້ອງເອີຍ ປີນີ້ແລ້ງແທ້ແລ້ງວ່າ. ເດືອນ 7 ຜູ້ຍັງບໍ່ໄດ້ກ້າກໍມີ. ປີແຕ່ເກົ່າເດືອນ 6 ເພັງແລ້ວກໍໄດ້ກ້າຕາມໝູ່ມາແລ້ວ ຫວ່ານມາແລ້ວ. ປີນີ້ນີ້ ໂອ້ຍ ຍາກ ຍາກທຸກຄົນເລີຍ. ຊິຕົກກໍບໍ່ຕົກ ຄຶ້ມຟ້າຄຶ້ມຝົນແຕ່ລະມື້ ຕົກຢູ່ຕົກ ບໍ່ພໍໄດ້ນ້ຳໄດ້ໃນ. ຟັງສຽງນົກໜູປູປີກຮ້ອງ ນົກອຽງຈໍແຈຈໍແຈຢູ່ ຢູ່ທົ່ງໄຮ່ທົ່ງນາ. ຊ່ວງນີ້ກໍມ່ວນໄປຢ່າງໜຶ່ງພີ່ນ້ອງ ແຕ່ວ່າຢູ່ບ້ານນີ້ບໍ່ຢາກມີຄົນ ແລະ ຄົນຢູ່ໄຮ່ຢູ່ນາເຕັມທົ່ງໄຮ່ທົ່ງນາ ຖຽງໃຜຖຽງມັນແຫຼະພີ່ນ້ອງເອີຍ. ຊ່ວງນີ້ກໍເພາະວ່າຊ່ວງຜະລິດເຂົ້ານາປີເລີ່ມກັນລະ ເພາະວ່າຊ່ວງເຂົ້ານາປີ ປີນີ້ກໍສ່ວນຫຼາຍກໍຫວ່ານ ມີແຕ່ຫວ່ານຢ່າງດຽວ ເພາະວ່າທຶນຮອນເຮົາມັນບໍ່ຫຼາຍພີ່ນ້ອງ. ນ້ຳມັນກໍແພງ ແພງ ຈ້າງຄົນກໍພໍແຮງທຸກຄົນເອີຍ. ແບ່ງໄຂ່ເດ້. ສອງຕາ. ຫວ່ານຕາດຽວ. ວັນນີ້ເອົາມາ ເອົາມາ ເອົາ ເອົາມາຕົວນັ້ນອອກ. ມື້ອື່ນຍັງໄຖ. ເບິດເສັດເລີຍພີ່ນ້ອງ ບໍ່ໄດ້ເຫຼືອ. ໂອ້ຍ ພີ່ນ້ອງເອີຍ ແຊບ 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 ບໍ່ໄດ້ກິນດົນເລີຍພີ່ນ້ອງ. ຂໍອະນຸຍາດບາດຄຳຜູ້ບໍ່ໄດ້ກິນເດີພີ່ນ້ອງເດີ. ຢູ່ບ້ານໄຮ່ບ້ານນາກໍແບບນີ້ແຫຼະ ໃຊ້ຊີວິດການເປັນຢູ່ພີ່ນ້ອງເອີຍ ວິຖີຊີວິດບ້ານໄຮ່ບ້ານນາພີ່ນ້ອງ. ຂຸດຈຸດຈີ ຂຸດຈີລໍ ມາ ມາ ຈີໂປມພີ່ນ້ອງ ມາ ມາ ຫາປູຫາປາ ລູກຮວກ. ຊ່ວງນີ້ຝົນບໍ່ຕົກເບິດແລ້ວ ລູກຮວກພີ່ນ້ອງເອີຍ. ຖືວ່າຄລິບນີ້ກໍມາຮອດນີ້ກໍຊິໄດ້ຈົບສ່ຳນີ້ກ່ອນເດີທຸກຄົນ. ກໍຂໍກາບຄຳວ່າສະບາຍດີ ສະບາຍດີສູ່ຄູ່ສູ່ຄົນ.